ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫັນທ່າແຮງດ້ານປະຊາກອນ ໂດຍສຸມໃສ່ວຽກງານການສຶກສາ, ການສ້າງວຽກເຮັດງານທຳ, ການສ້າງຄວາມເຂັ້ມແຂງ ແລະ ການມີສ່ວນຮ່ວມ. ກະຊວງການເງິນຮ່ວມກັບອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ໄດ້ຈັດກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ພາຍໃຕ້ຫົວຂໍ້ ສົ່ງເສີມການນຳໃຊ້ປະໂຫຍດທາງດ້ານປະຊາກອນ ໂດຍສຸມໃສ່ວຽກງານການສຶກສາ, ການສ້າງວຽກເຮັດງານທຳ, ການສ້າງຄວາມເຂັ້ມແຂງ ແລະ ການມີສ່ວນຮ່ວມ, ເຊິ່ງກອງປະຊຸມໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ພ້ອມດ້ວຍບັນດາຜູ້ຕາງໜ້າຈາກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ, ຜູ້ຕາງໜ້າຈາກລາຊະອານາຈັກກຳປູເຈຍ, ອົງການສະຫະປະຊາຊາດ, ບັນດາທູຕານຸທູດ, ຄູ່ຮ່ວມພັດທະນາ, ຜູ້ຕາງໜ້າພາກເອກະຊົນ ແລະ ຜູ້ຕາງໜ້າອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນກອງປະຊຸມ, ທ່ານ ກີແກ້ວ ໄຂຄຳພິທູນ ໄດ້ຍົກໃຫ້ເຫັນວ່າ ປະຊາກອນຂອງລາວເກືອບເຄິ່ງໜຶ່ງມີອາຍຸຕ່ຳກວ່າ 25 ປີ, ເຊິ່ງຖືວ່າເປັນທ່າແຮງທີ່ສຳຄັນໃນການປ່ຽນແປງໂຄງສ້າງດ້ານອາຍຸຂອງປະຊາກອນ ທີ່ມີປະຊາກອນໜຸ່ມເຮັດວຽກໃຫ້ພວກເຮົາ. ສະນັ້ນ, ຖ້າຢາກໄດ້ຮັບຜົນປະໂຫຍດດ້ານປະຊາກອນ, ພວກເຮົາຕ້ອງສືບຕໍ່ລົງທຶນໃນການພັດທະນາຊັບພະຍາກອນມະນຸດ ໃນໄລຍະສັ້ນ, ໄລຍະກາງ ແລະ ໄລຍະຍາວຢ່າງມີຈຸດສຸມ, ລວມທັງຂະຫຍາຍການເຂົ້າເຖິງການສຶກສາທີ່ມີຄຸນນະພາບ, ມີການຈ້າງງານທີ່ເໝາະສົມ, ສ້າງໂອກາດ ແລະ ເງື່ອນໄຂທີ່ດີໃນການສ້າງຄວາມເຂັ້ມແຂງໃຫ້ເຂົາເຈົ້າ ເພື່ອໃຫ້ສາມາດປະກອບສ່ວນຊຸກຍູ້ແຮງງານເຕີບໂຕເສດຖະກິດ ແລະ ການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ຈາກນັ້ນ, ທ່ານ ສັນຕິພາບ ພົມວິຫານ ກໍໄດ້ເນັ້ນໜັກວ່າ ໄວໜຸ່ມແມ່ນມີຄວາມສຳຄັນ ແລະ ເປັນໃຈກາງໃນການພັດທະນາປະເທດຊາດ. ພວກເຮົາຕ້ອງໄດ້ສ້າງຄວາມເຂັ້ມແຂງໃຫ້ເຂົາເຈົ້າ ໂດຍຜ່ານການສຶກສາທີ່ມີຄຸນນະພາບ, ວຽກເຮັດງານທຳທີ່ດີ ແລະ ມີນະໂຍບາຍທີ່ຊ່ວຍສະໜັບສະໜູນເຂົາເຈົ້າ ເພື່ອໃຫ້ສາມາດປະກອບສ່ວນຢ່າງເຕັມສ່ວນໃນການສ້າງສາພັດທະນາປະເທດຊາດ. ນອກຈາກນັ້ນ, ພາກເອກະຊົນ ແລະ ບັນດາຄູ່ຮ່ວມພັດທະນາ ກໍມີສ່ວນສຳຄັນໃນການສະໜັບສະໜູນວຽກງານນີ້ໃຫ້ໄດ້ຮັບຜົນສຳເລັດ. ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານຂອງອົງການສະຫະປະຊາຊາດປະຈຳລາວ ກ່າວວ່າ ກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ເປັນເວທີອັນສຳຄັນເພື່ອຢັ້ງຢືນພາລະກິດລວມຂອງພວກເຮົາ. ທີມງານອົງການສະຫະປະຊາຊາດ ແລະ ບັນດາຄູ່ຮ່ວມພັດທະນາ ພ້ອມທີ່ຈະສະໜັບສະໜູນລັດຖະບານ ໃນການຈັດຕັ້ງປະຕິບັດແຜນງານປັນຜົນທາງດ້ານປະຊາກອນ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2025 ຫາ 2030. ພວກເຮົາສາມາດເຮັດໃຫ້ກາລະໂອກາດນີ້ກ້າວໄປສູ່ການເຕີບໂຕ ແລະ ຄວາມຈະເລີນຮຸ່ງເຮືອງສຳລັບທຸກຄົນ ດ້ວຍການປະສານສົມທົບ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ. ພ້ອມກັນນັ້ນ, ບັນດາເອກອັກຄະລັດຖະທູດອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ ໄດ້ຢືນຢັນຄືນຄຳໝັ້ນສັນຍາໃນການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຊຸກຍູ້ຄວາມສະເໝີພາບລະຫວ່າງຍິງຊາຍ ແລະ ການສ້າງຂີດຄວາມສາມາດໃຫ້ໄວໜຸ່ມ, ສົ່ງເສີມສຸຂະພາບທາງເພດ, ສິດທິທາງດ້ານສຸຂະພາບຈະເລີນພັນ, ການວາງແຜນຄອບຄົວ, ຕ້ານການໃຊ້ຄວາມຮຸນແຮງທາງເພດ ແລະ ຂໍ້ມູນສຳລັບການພັດທະນາ. ກອງປະຊຸມລະດັບຊາດວ່າດ້ວຍປະຊາກອນ ແລະ ການພັດທະນາຄັ້ງທີ 2 ນີ້ ໄດ້ປຶກສາຫາລື ແລະ ເປັນເອກະພາບໃນການເສີມຂະຫຍາຍ ແລະ ຈັດຕັ້ງປະຕິບັດເກົ້າຂົງເຂດບຸລິມະສິດ ແລະ 25 ວຽກງານຈຸດສຸມ ທີ່ພາກລັດຖະບານ, ທຸກພາກສ່ວນຂອງສັງຄົມ, ລວມທັງບັນດາຄູ່ຮ່ວມພັດທະນາ ຕ້ອງໄດ້ຮ່ວມມືກັນໃນການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ເພື່ອຮັບປະກັນໃຫ້ຊັບພະຍາກອນມະນຸດ, ໂດຍສະເພາະໄວໜຸ່ມເປັນກຳລັງແຮງໃນການພັດທະນາເສດຖະກິດສັງຄົມຂອງຊາດໃນອະນາຄົດ. ເນື້ອໃນສຳຄັນດັ່ງກ່າວຈະໄດ້ຜັນຂະຫຍາຍເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030.